ແລ້ວກໍມາຮອດ ແມ່ນ ດົນແລ້ວບໍ່ໄດ້ເຫັນເນາະ. ສາວລາວບ່າວໄທ. ຖ່າຍຫຍັງນີ້? ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າໆ. ງາມຢູ່ບໍ່ມື້ນີ້? ດົນແລ້ວບໍ່ໄດ້ແຕ່ງໂຕແບບນີ້ ເປັນປີແລ້ວເບາະ ແຕ່ແຕ່ງຕອນດອງເອື້ອຍຄັດປີກາຍນີ້ ເປັນປີແລ້ວ. ມື້ນີ້ງານດອງອ້າຍຮຽງຢູ່ບ້ານດົງ ຕອນນີ້ນ້ອງດາກໍຢູ່ບ້ານດົງ. ງານດອງເພິ່ນມື້ວານນີ້ຂໍ ແລະ ມື້ນີ້ນະແຕ່ງ. ນ້ອງດາຊິໄປຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນ. ເຮົາກໍຊິເຂົ້າໄປໃນເລີຍກໍ ບັນຍາກາດຢູ່ງານ ຕອນນີ້ແຂກກໍບໍ່ທັນໄດ້ມາ ບໍ່ທັນໄດ້ແຫ່ເຂີຍ. ໂອ້ ໜຶ່ງ ສອງ ສະບາຍດີຄົນຫຼໍ່ ຫຼໍ່ແທ້ມື້ນີ້ອ້າຍເດືອນ. ເສຍໃຈທີ່ສຸດ. ເປັນຫຍັງ? ບໍ່ມີເງິນມັດແຂນ. ບໍ່ມີເງິນມັດແຂນ. ໄດ້ຊ່ວຍແລ້ວເບາະ? ຊ່ວຍແລ້ວ ແລ້ວກໍບໍ່ມີເງິນກໍມັດແຕ່ຝ້າຍເອົາ ບໍ່ມີເນາະ. ຜູກແຂນກະຜູກແຂນຢູ່ໃນ. ໂລ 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 ໜຶ່ງ ສອງ ທົດລອງເຊັກ. ແກ່ມັນ ຂາຍມັນສອງຂວດແລ້ວ ເພາະວ່າບໍ່ມີ ໝົດແລ້ວເບາະ? ໂລ ໜຶ່ງ ສອງ ສອງ ສາມ ສີ່ ຫ້າ ຫົກ. ນີ້ ທົດລອງ ສະບາຍດີ ເຊັກ ເຊັກ. ໂລ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມາໄດ້ຈັກມື້ແຫຼະ? ແປດ ເກົ້າ ສູນ. ມາໄດ້ສີ່ມື້ແລ້ວ. ເພິ່ນກະມາງານດອງອ້າຍຮຽງ ຄັນບໍ່ເພິ່ນກະໄປເຮັດວຽກຢູ່ວຽງ ໄປເຮັດງານຢູ່ວຽງ ຫາເງິນຊື້ກ້ອງໂກໂປ ເພິ່ນວ່າ. ສາມ ສີ່ ໄດ້ເງິນແລ້ວກະຊິເຮັດຢູທູບຄືເກົ່າເນາະ ເກົ້າ ອອກປ່າຄືເກົ່າ. ທີມງານເຮົາກະແຍກຍ້າຍ ຕ່າງຄົນກະບໍ່ມີເງິນ ນ້ອງດາກະກອງແຕກຄືກັນແຫຼະ ແຕ່ກະຫາຍໄປນີ້ແຫຼະ ມົວໆໄປ. 8 ໂມງແລ້ວ ມາໃສ່ໃຫ້ເຄີຍ 7 ໂມງແລ້ວ 8 ໂມງແລ້ວ. ອ້າຍຮຽງເວົ້າວ່າ 7 ໂມງ. ສະບາຍດີ ອ້າຍລູກນ້າບ່າວ ອ້າຍສີໄລ ເພິ່ນກໍມາແຕ່ເມືອງພີນ ມາວານນີ້ເນາະ ແມ່ນ ຂີ່ລົດຈັກມາ ເພິ່ນມາຮອດ ທາງໂຄດດີເພິ່ນວ່າ. ເມື່ອຍ ນອນຫຼັບສະບາຍເລີຍ. ເມື່ອຍຂັບລົດແລ້ວກໍນອນມ່ວນເນາະ ແມ່ນ. ຕື່ນແຕ່ເຊົ້າອີກ ຕື່ນແຕ່ເຊົ້າອີກ ເຂົາປຸກວ່າ 3 ໂມງມາຕື່ນ ຕື່ນຄົວຄວາຍນີ້ເນາະ ເຮັດກິນນີ້ແຫຼະ. ແດດແຮງມື້ນີ້ ວານນີ້ໜາວ ມື້ນີ້ແດດ ຍອດບັນຍາກາດ. ເຄີຍມາແລ້ວ ເຈົ້າສາວຢູ່ພຸ້ນ ເຈົ້າສາວນີ້ ຍັງ ແຕ່ວ່າຕື່ນເຕັ້ນແທນອ້າຍ ດີໃຈແລ້ວກໍຕື່ນເຕັ້ນ ໂສດມາ 30 ປີ ຊິໄດ້ເມຍແລ້ວ. ໄຮໄລ ໂອ້ ເຈົ້າຂາດອງວ່າໂພດ. ສະບາຍດີ. ເອົາ ຂ້ອຍຕ້ອງການໃບໜຶ່ງກ່ອນ. ນີ້ນ້ອງຕ້ອງການນິໄສຄືໃດ? ໂອ້ຍ ຢາກໄດ້ເດ້. ເອົາກີ້ມື ນີ້ວ່າບໍ່ພາດ ຫຼໍ່ກວ່າ ຫຼໍ່ກວ່າແລ້ວ. ພ້ອມບໍ່ທຸກຄົນ? ຍິ້ມແດ່ ບ່າວເດືອນ ຍິ້ມແດ່ ຍິ້ມເດີ ໃຫ້ມັນຫຼໍ່ໆຄືຂ້ອຍນະ ຍິ້ມແດ່. ຂ້ອຍເນາະ ຄືວ່າພິລຶກແຕ່ຄວາມຫຼໍ່ ສຸດທ້າຍກໍບໍ່ໝົດ. ແມ່ເຄີຍພີ່ນ້ອງ. ເຈົ້າບ່າວເນາະ ອາກາດນັ້ນແຫຼະ ໄດ້ສະເຫຼີຍຢູ່ ໂອ້ຍ. ລູກເຂີຍຢາກກິນເຂົ້າແລ້ວເດີ. ມາເດີ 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 ຕຽມເງິນປ່າເດີ. ລູກເຂີຍມາເດີ ແມ່ເຖົ້າເດີ. ໄວ້ມັນເຕະໄດ້ໄປ ໄປເລີຍເນາະ. ມາແລ້ວເດີ ເຄີຍຄູນໄດ້ ເຄີຍເຕະໃສ່ໄຂ່ ເຄີຍມາຫຼາຍດ່ານເນາະ ເຄີຍມາຫຼາຍດ່ານ ເຮັດຮອດຕູ້ເລີຍ ເຄີຍມາແບບນີ້ ໃສ່ໄຂ່ ໄປກາງຄືນແລ້ວກໍຄຸ້ມຄ່າວະ ນີ້ ບັດຢູ່ນີ້ນະນີ້. ບັດໜຶ່ງ ບັດໜຶ່ງ. ເຄີຍຄຳເຄີຍຄູນມາເລີຍເດີ. ຂອງແກຂອງຢາມາແລ້ວ ເຄີຍຍັງເຄີຍມາ ດຽວນີ້ນະຕູ້ມາ ເອີ ຕູ້ຢູ່ເດີ ຄືຍັງເຄີຍ ເຄີຍໄປເລີຍ. ປິດແລ້ວໃຫ້ເປີດ ຂ້ອຍກໍອົກຫັກຄືກັນ. ເຄີຍນີ້ເຄີຍແບບມາເຮັດແບບນີ້ ໂຄມໄມ້ໂຄມຕອກໄປເລີຍ. ອ້າວ ຄືທ່ຽວເຂົາເລີຍ ຈົ່ງເຊົາໄປມາ. ໂຍມມີເງິນຈຳນວນ 70 ລ້ານກີບ ຄຳ 2 ບາດ ຄວາຍໜຶ່ງໂຕ ທຶນພ້ອມຜູ້ແຕ່ງມີເງິນຈຳນວນ 50 ລ້ານກີບ ນຳຄຳ 1 ບາດ ຄວາຍໜຶ່ງໂຕ. ອ້າວ ເຊີນ ເຊີນ ເຖົ້າແກ່ເອີຍ ຫົກແຂນເດີ ລູກຫຼານເດີ ໄປເດີ. ນາມສະກຸນມັນເທົ່າໃດ? ຈັກວ່າ 150,000. ແຂນລູກຫຼານເຮົາ ເພິ່ນຜູ້ເຂົາຜູ້ແຕ່ງໜ້າມືແລ້ວ ພໍ່ແມ່ເຂົາໄປ ແຕ່ງແລ້ວແລ້ວເນາະ ເພິ່ນຫາກະແຕ່ງແລ້ວ ເພາະວ່າຕອນເຊົ້າເພິ່ນເຮັດກິນ ວ່າຊິໃຫ້ໝູ່ກິນ ສຸດທ້າຍບໍ່ໄດ້ກິນ ຟ້າວມາ. ເອື້ອຍແມ່ພິມກໍມາຮອດແລ້ວເນາະ ຈຳປາ. ສະບາຍດີ. ອ້າຍເພິ່ນກໍມາ. ສະບາຍດີ. ສະບາຍດີ. ມາແຕ່ມື້ວານບໍ? ມາມື້ວານນີ້ພັກຢູ່ໂຮງແຮມ. ໂດຍ. ມາວານ. ສະບາຍດີ. ປ້າ ເຮົາກໍຈະເວົ້າອີກ ເວົ້າຄ່ອຍໆ ຢ້ານຈະເວົ້າໄດ້ຍິນ. ຂອບໃຈ ຂອບໃຈ. ມານຳກັນບໍ? ແມ່ນ ມານຳກັນ. ໂດຍ. ມານຳກັນ ເພາະວ່າບໍ່ຮູ້ຈັກໃຜນະ ກໍເລີຍຫາໝູ່ ໂດຍ ເພິ່ນກໍເລີຍຮູ້ຈັກເພິ່ນຈັກໜ້ອຍ. ໂດຍ. ກໍເລີຍໃຫ້ເພິ່ນພາມາ. ໂດຍ. ໂດຍ. ຕື່ນແຕ່ເດິກໆເລີຍ ມື້ເຊົ້ານີ້ ຕື່ນແຕ່ເດິກເລີຍ. ໂດຍ. ເຊົ້ານີ້ ມາແຕ່ເຊົ້າເລີຍ. ໂດຍ. ມາແຕ່ເດິກໆ ກໍໄດ້ຮອດ ນອນຢູ່ເຊໂປນ ຫຼືຢູ່ບ້ານດົງນີ້? ຢູ່ບ້ານດົງ. ຢູ່ບ້ານດົງ. ນອນຢູ່ ເຮີ້ຍ ເຊໂປນ. ໃນຕົວເມືອງເຊໂປນເນາະ. ມາງານບ່າວຮຽງລະຕື່ນເຕັ້ນ. ຕື່ນເຕັ້ນຄືກັນ ເວົ້າບິດໆ ຈຶ່ງໆ ເພາະວ່າດີໃຈຊິໄດ້ເອື້ອຍໄພ. ໂດຍ. ໂດຍ ແມ່ນແຫຼະ. ໂດຍ. ດີໃຈ ນີ້ກໍດີໃຈ. ໂດຍ. ດີໃຈນຳຄືກັນ. ໂດຍ. ຊິໄດ້ນ້ອງໄພ. ໂດຍ. ຄືບ່າວຮຽງນີ້ກໍສ່ຳວ່າເປັນນ້ອງຊາຍທີ່ຄີງຫັ້ນແຫຼະ. ໂດຍ. ກໍຮັກແພງກັນກັບບ່າວຮຽງ. ໂດຍ. ຄືບ່າວລັດນີ້ກໍຮັກແພງກັນກັບບ່າວຮຽງ. ໂດຍ. ກໍສ່ຳວ່າບ່າວຮຽງກໍສ່ຳວ່າເປັນນ້ອງຊາຍທີ່ຄີງຂອງບ່າວລັດເຊັ່ນກັນ. ໂດຍ. ເຫັນບ່າວຮຽງມີຄອບມີຄົວ ມີຄູ່. ໂດຍ. ມີຄີງເປັນຝັ່ງເປັນຝາ ບ່າວລັດກໍ ໂອ້ ດີໃຈ. ໂດຍ. ຕື່ນເຕັ້ນມື້ນີ້ນະ. ເພາະວ່າເພິ່ນກໍ 30 ຊິເຂົ້າ 31 ປີແລ້ວ ໂສດ 31 ປີ. ບ່າວລັດກໍເຮັດຫຍັງກໍຈະບໍ່ຖືກແລ້ວມື້ນີ້. ໂດຍ. ດີໃຈແທນນ້ອງ. ໂດຍ. ທີ່ເພິ່ນເປັນຝັ່ງເປັນຝາ. ໂດຍ. ອຸດສ່າໂສດມາຕັ້ງ 30 ປີ. ແມ່ນ. ສະຫຼະໂສດແລ້ວມື້ນີ້. ປີທີ 31 ແລ້ວບໍ່ລອດ. ແມ່ນ. ໂດຍ. ປີທີ 31 ບໍ່ລອດບາດນີ້. ນ້ອງກະເອົາຜົວກ່ອນອ້າຍອີກ. ນ້ອງຈຳປາປະແລ້ວ ເຂົາບອກກັນ ນ້ອງຈຳປາກໍເອົາກ່ອນ ອ້າຍເດືອນກໍເອົາກ່ອນ ອ້າຍຮຽງ. ໂດຍ. ຕໍ່ໄປຊິໄດ້ຝາກ ໂດຍ ພີ່ຊາຍຄົນນີ້ເດ້ ບາດນີ້ເດ້. ໂດຍ. ຝາກເປັນເຂີຍເມືອງນອງອີກ. ໂດຍ. ເອົາເຮັດເນາະ ຝາກເປັນເຂີຍເມືອງນອງບາດນີ້. ໄດ້ ໄດ້. ອ້າຍເຄີຍມາງານດອງຊາວລາວແບບນີ້ບໍ່ ຫຼືວ່າຄັ້ງແລກ? ບໍ່ເຄີຍນີ້ ຄັ້ງ ຫາກະເຫັນຄັ້ງແລກ. ໂດຍ. ມື້ດອງນ້ອງກໍບໍ່ໄດ້ມາເນາະ. ແມ່ນ ນ້ອງບໍ່ໄດ້ເຊີນ ກໍບໍ່ໄດ້ມາແລ້ວ. ຟ້າວ ແບບວ່າຟ້າວແຮງ ເຈົ້າສາວຈົນບໍ່ໄດ້ກິນເຂົ້າ ແບບວ່າທິດໜຶ່ງແລ້ວກໍເຮັດນັ້ນເຮັດນີ້ ຟ້າວເລີຍ. ເຊື່ອຢູ່ ເຊື່ອຢູ່. ໂດຍ. ຄືອ້າຍຮຽງນີ້ກຽມສ່ຳວ່າຊິເຂົ້າປີກຽມນະ. ຄືດອງນ້ອງນີ້ແບບວ່າທິດໜຶ່ງ ທຳອິດວ່າຊິໝັ້ນທຳມະດາ ບາດແລ້ວແລ້ວກະຜູ້ໃຫຍ່ເພິ່ນວ່າໃຫ້ເຮັດແບບເຮັດດອງເລີຍ ໜ້ອຍກະຢ່າ ຂໍແຕ່ເຮັດໃຫ້ມັນແລ້ວເທື່ອດຽວແບບນີ້ ແລ້ວກະບໍ່ໄດ້ ໝູ່ຄູ່ສຸດທ້າຍຄົນບ້ານໃກ້ກະບໍ່ໄດ້ບອກເລີຍ ແບບວ່າແລ່ນນັ້ນແລ່ນນີ້ທິດໜຶ່ງ ແບບວ່າໃຫ້ແລ້ວເລີຍແບບນີ້ ເລີຍບໍ່ໄດ້ບອກໝູ່ຄູ່ເລີຍ. ແຕ່ງນີ້ແຕ່ງເມືອບໍ່? ແມ່ນ ແຕ່ງເມືອ ແຕ່ວ່າຢູ່ນີ້ກໍໄດ້ແບບນີ້ ຢູ່ນີ້ກໍໄດ້ເນາະ. ໂດຍ. ແບບວ່າທິດໜຶ່ງໃຫ້ແລ້ວເລີຍ ຄືອ້າຍຮຽງນີ້ກຽມຫຼາຍເດືອນແບບນີ້ ຮອດໝູ່ຮອດຄູ່ຢູ່ນີ້ບໍ່ໄດ້ບອກໃຜເລີຍ ໝູ່ຄູ່ບ້ານໄກບາງເທື່ອກໍລືມເລີຍ ແບບວ່າ ຮອດແດ່ບໍ່ຮອດແດ່ແລ້ວເນາະ. ແມ່ນ ຕ້ອງຂໍໂທດຫຼາຍໆ ຫຼາຍໆຢ່າງເນາະ ຕ້ອງກະກຽມເນາະ. ແມ່ນ ມີທິດໜຶ່ງໃຫ້ແລ້ວວັດດຽວເລີຍ. ດາວ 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 ດາວ. ອ້າຍເອກເພິ່ນກໍມາ ຊິເມືອແລ້ວບໍ່? ເມືອແລ້ວ. ປ້າ ກິນແລ້ວບໍ່? ກິນແລ້ວ ກິນແລ້ວ ດຽວມາຢາມລູກສາວນີ້ ລູກສາວ ເດີ ເບິ່ງເດີ ນາງເອກຊ່ອງວັນນີ້ ນາງເອກສາວນ້ອຍ ລູກສາວ ລູກສາວ ສາວນ້ອຍ ຕາແພງເນາະ. ສະບາຍດີ ເຂົ້າໂຮງຮຽນແລ້ວບໍ່? ພີ່ບອດເລີຍລະລູກ ພໍ່ທອງ. ພາກັນກິນເຂົ້າປຸ້ນ ກິນເບຍ ກິນເປັບຊີ ມາກິນເຂົ້າເດີທຸກຄົນເດີ. ມາເດີພີ່ນ້ອງ ກິນເຂົ້ານຳກັນນີ້. ອ້າຍເພິ່ນກໍມາ ສະບາຍດີ ມາແຕ່ວານນີ້ເນາະ ພາກັນຫຼົງທາງ ອ້າຍໄລ່ວ່າຫຼົງ ເພິ່ນໄປກາຍວານນີ້ຮອດອັນນ່າ ດົງນາຊານ. ສະບາຍດີ. ມາເດີພີ່ນ້ອງ ກິນເຂົ້າປຸ້ນນຳກັນ. ຕໍ່ຄຳຂວັນ ຜົວດຽວເມຍດຽວ. ສະບາຍດີ ຫາກໍມາຮອດບໍ່? ມາແຕ່ເຊົ້າ ເຈົ້າ ໄປ ມາຕັ້ງແຕ່ 7 ໂມງ ມາຫາກໍຮອດ ຫາກໍມາຮອດ. ຍັງຕິດໜີ້ຢູ່ນະ. ເຂົາເອື້ອຍເພິ່ນຫາກໍມາຮອດ. ແມ່ນ ດົນແລ້ວບໍ່ໄດ້ເຫັນເນາະ ເປັນປີກວ່າປີແລ້ວເນາະ. ຢູ່ໃສພໍ່ເຖົ້າຫອມໃຈແສນສຸກ ໂດຍ ເນາະ ນຳໜ້າປະທານ ໃຫ້ກັບບັນດາທ່ານແຂກຜູ້ມີກຽດ ພາກັນກິນເຂົ້າແລ້ວບໍ່? ພະວົງສາມັກຄີ ຮອບທີໜຶ່ງວ່າຊັ້ນ. ໂດຍ ເຈົ້າ. ບໍ່ເຫັນນ້ອງເອີງ ທ່ານນ້ອຍ ຂັນສຸລິວົງ ມາແລ້ວ. ຍັງທ່ານຫອມໃຈບໍ່? ຮະ? ຍັງທ່ານຫອມໃຈແສນສຸກ ມານຳກັນ ຂໍອະນຸຍາດເຊີນເດີ. ເຈັດ ພໍ່ເຖົ້າໃຫຍ່ຄືກັນແນ່. ມາແຕ່ 7 ໂມງ. ເຊີນບັນດາທ່ານແຂກຜູ້ມີກຽດມ່ວນຊື່ນ ຈັກໂມງແລ້ວດຽວນີ້ ກັບເຈົ້າພາບທັງຝ່າຍຍິງ ໃນລຳວົງຮອບທີໜຶ່ງ ມ່ວນໆ 11 ໂມງ ບາດນີ້ເຊີນ. ພໍດີກິນເຂົ້າທ່ຽງເລີຍ ເພິ່ນບໍ່ທັນໄດ້ກິນເຂົ້າເຊົ້າຊ້ຳ. ນີ້ກໍນຳເຂົ້າປຸ້ນໄປຢູ່ນີ້ແຫຼະ. ສະບາຍດີ ເອື້ອຍຜູ້ໄທ ງາມຂຶ້ນ ບໍ່ເຫັນດົນ ງາມຂຶ້ນບໍ່? ງາມຂຶ້ນ ງາມ. 11 ໂມງ ຫາກໍກິນເຂົ້າເຊົ້າ ມາແລ້ວສາມ ພາກັນກິນເຂົ້າປຸ້ນ ສີ່ ຫ້າ ຫົກທ່ານເນາະ. ເພິ່ນມາແຕ່ໄກ ມາຈາກບ້ານປາກະຕຽນ. ສະບາຍດີ ເຈົ້ານີ້ຫາກັນມາຕອນເຊົ້າ. ອ້າຍເດືອນເຮັດແລ້ວ. ອັນນີ້ກໍວ່າສອຍ ໄມ່ສອຍ ອັນເບິ່ງຄີບອດຂ້ອຍສັ່ນເດີ ຂ້ອຍຊິໝໍລຳເພງຂ້ອຍຍາວ. ເຮີຍະ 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 ລອງເບິ່ງຫັ້ນແຫຼ້ວ ລອງເບິ່ງຫັ້ນແຫຼ້ວ. ສາວລາວບ່າວໄທ. ເຫັນໃຈຄົນສອງເມຍ ເກຍບັນຫາທຸກວັນ ເປັນຈັ່ງໃດຖືວ່າເປັນເມຍອ້າຍ ເປັນຈັ່ງໃດຖືວ່າເປັນສາຍໃດ ຕັດສິນໃຈແຕ່ງງານ. ຍາມດີ ເປັນມື້ງານດອງຂອງອ້າຍ ອ້າຍຢູທູບເບີເພິ່ນກະມາແຕ່ໄທແດ່ ຫຼາຍຄົນຢູ່ຢູທູບເບີມາມື້ນີ້ ກັບເອື້ອຍລັດເພິ່ນກະພາກັນເມືອແລ້ວ. ກະສຳລັບໂດນນີ້ນ້ອງດາກະຊິຂໍຈົບໄວ້ພຽງສ່ຳນີ້ກ່ອນ ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງດາແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສະບາຍດີ ບາຍ.